ຕຳໝີ່ເນາະ ຕຳໝີ່ ຕຳໝີ່ກັບຕຳຊົ່ວ. ຊ່ອງອີມແຊນແນວ ມື້ນີ້ຊິພາມາຟິນຢູ່ທີ່ສວນອາຫານບົວສະຫວັນ ທີ່ບ້ານໜອງເດີ່ນ ນະຄອນໄກສອນ ແຂວງສະຫວັນນະເຂດນັ້ນເອງເນາະ. ອັນນີ້ຄືວິວຮອບໆຂອງສວນອາຫານ. ສາວສະຫວັນນະເຂດ. ຕອນນີ້ອາຫານເຮົາກໍມາແລ້ວ ເປັນຕຳຫຍັງບົວລາຍ? ຕຳຍົວໆ ຕຳຫຍັງບົວລາຍ? ຕຳຊົ່ວເນາະ ຕຳຊົ່ວ. ອັນນີ້ຫາບົວລາຍ ບໍ່ແມ່ນບົວລາຍປາກເຊເດີ ອັນນີ້ບົວລາຍຢູ່ແຂວງສະຫວັນນະເຂດ. ຕາແຊບອີ່ຫຼີເນາະ ມືດອັນນີ້. ບົວລາຍກິນໃຫ້ເບິ່ງດູ ບົວລາຍ. ແນວມັກ ແນວມັກກິນ. ເປັນໄດ ແຊບບໍ່? ເປັນແນວໃດ ແຊບບໍ່? ຫົວຫອຍ. ມາເດີ ເຈົ້າຊິຊື້ມາໃຫ້ກ່ອນບໍ່? ສະບາຍດີ ມາເດີກິນຕຳ ມາເດີກິນຕຳເດີ. ມື້ນີ້ເຮົາມາຫຼິ້ນເນາະ. ຕຳເດີ. ຕ້ອງໂທລະສັບໝູເດີ. ມາເດີ ມາເດີ ຢູ່ສວນອາຫານບົວສະຫວັນເນາະ. ເອົາໄປຄືເລີຍ ນັ່ງຢູ່ເສີຍກັບມີຄັກເນາະ. ມາເດີ ມາເດີ. ມັນຈອກໄປເລັງ ອັນນີ້ຈອກໃຜ? ອັນນີ້ຫາບົວລາຍ ບົວລາຍອະ. ເຈົ້າ ມັນຈາງໄປແລ້ວ ຍົກໄດ້ໄໝ? ບັນຍາກາດກຳລັງດີເລີຍມື້ນີ້. ຟິນບໍ່ ບົວລາຍ ຟິນບໍ່? ຟິນຫຼາຍ ຈະໃສ່ນ້ຳກ້ອງ ເບິ່ງ ມັນເປັນນ້ຳກ້ອງ ແມ່ນໄປຕຸ້ຍເດີ. ເຮີ້ຍ ຕິຊຊູຢູ່ໃສ? 9,000 ຄົນ. ໂອ້ຍ ນັ່ງຢູ່ຫັ້ນແຫຼະ ເປັນພຽງເບິ່ງ ເຂົາເບິ່ງກິນ. ຢາກໄປເຫັນ. ມື້ນີ້ເຮົາສັ່ງຕຳຫຍັງແດ່ເຮີ້ຍ? ຕຳຊົ່ວກັບຕຳໝີ່. ຢູ່ໃສ? ມີຕຳຊົ່ວ ຕຳໝີ່ ຢູ່ບົວສະຫວັນ. ປ້າດ ພີ່ນ້ອງ ບໍ່ກ້າກິນດອກ. ມາເດີ ມາເດີທ່ານຜູ້ຊົມ. ເຂົາຊິບໍ່ແມ່ນ ຊົມຊິບໍ່ແມ່ນກໍໄດ້. ເຂົ້າມາເບິ່ງກໍຝາກຕິດຕາມເດີ ຊ່ອງໃໝ່. ກົດໄລ ກົດແຊ ກົດຊັບ ໃຫ້ກຳລັງໃຈພວກນ້ອງແດ່. ກົດຊັບຫົວສີໄຄໃຫ້ແດ່ເດີ. ກົດຫຍັງກໍກົດກະດິ່ງແຈ້ງເຕືອນເດ້. ກົດກະດິ່ງ ກົດຕິດຕາມ ກົດຕິດຕາມ ໃຫ້ກຳລັງໃຈທີ່ຊ່ອງ ອິນຟິນແຊນແນວ. ເຮົາກໍຊິພະຍາຍາມເຮັດຄລິບອອກມາເລື້ອຍໆ ເວລາວ່າງກໍຊິເຮັດອອກມາໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ອັນນີ້ຄືຕຳໝີ່ເນາະ. ໃຜຢາກມາທ່ຽວກໍມາທ່ຽວໄດ້ ໃຜຢາກມາທ່ຽວກໍມາທ່ຽວໄດ້ເນາະ ຢູ່ທີ່ບົວສະຫວັນ ແຂວງສະຫວັນນະເຂດ ຕັ້ງຢູ່ບ້ານໜອງເດີ່ນ ນະຄອນໄກສອນ ພົມວິຫານ. ຍົວໆ. ດ້ຊິດັງປານນີ້ແຫຼະ ກະລຸງ ບົວໄລ ບົວສະຫວັນ ໄດ້ນ້ຳມາກິນເກັ່ງ. ຊົມ ເປັນກຳລັງໃຈໃຫ້ເຮົາເນາະ ເປັນກຳລັງໃຈໃຫ້ຊ່ອງໃໝ່ ຊ່ອງ Channel ຝາກເປັນກຳລັງໃຈໃຫ້ກົດໄລ ກົດແຊ ກົດ Subscribe ແລ້ວກະກົດຕິດຕາມໃຫ້ແດ່ເດີ. ແຊບຢູ່ເນາະ. ເຜັດໄດ້ໃຈ ອັນນີ້ຫະ ນ້ຳຊາເດີນີ້ຫະ ທ່ານຜູ້ຊົມ ນ້ຳຊາ ໃສ່ຢູ່ນີ້ຫະ ແຕ່ນ້ຳ ຊາເດັກນ້ອຍ. ເບິດເດ້. ອາກາດກະດີຢູ່ນີ້ ວິວດີຫຼາຍເນາະ. ຄືຝົນໜ້ອຍ ຊົງຝົນຊິຕົກ. ຮ້ານເພິ່ນກະສະອາດສະອ້ານ. ເຮົາມາມື້ນີ້ແມ່ນເນື່ອງໃນໂອກາດວັນທີ 14 ກຸມພາເນາະ ມາແບບສາຍໂສດ. ມີແຟນແລ້ວບໍ່ ສາວບົວໄລ? ຍັງບໍ່ມີ ຍັງບໍ່ມີເນາະ ມີແຕ່ພັດລົມເນາະ ຢູ່ເຮືອນປະມານສອງໜ່ວຍ. ແຟນຫັ້ນມີຢູ່ເຮືອນສອງໜ່ວຍເພິ່ນວ່າ. ມີແຕ່ພັດລົມ ລົມເຢັນໆ. ໄປແທ້ ໃສ່ສົມບູນມານະແມ່. ຖາມວ່າເບິ່ງໄວແທ້ເພິ່ນວ່າ ສູ້ເລີຍ ຟິນເວີເນາະ. ມາແມ່ໃສ່ສົມບູນ ເອົາໃສ່ນີ້ບໍ່ ຄືໂຫຼດນາງກະມີ ນາງມີໂຫຼດນະ ໂຫຼດພັດລົມ ເຮັດ. ຫຼາຍຄົນບໍ່ໄປນະ ສາຍ ມີແຕ່ຫ້າຄົນ. ວັນວາເລັນທາຍສາກົນ ແຕ່ວ່າ ສາມ ລາວເຮົາເພິ່ນກະຄືຢູ່ ຫຼາຍຄົນກະມີມອບຂອງຂວັນແລກປ່ຽນຄູ່ກັນເນາະ. ເຜັດກະດອກ. ເຜັດ ວ່າເປັນນ້ຳເສືອເນາະ. ມີແຕ່ຄົນງາມໆເນາະ ສຸດຍອດ ງາມຄືເກົ່າຫັ້ນແຫຼະ ເສຍດາຍເຈົ້າບໍ່ມາ ບໍ່ມາຊະ ຢາກນຳເດ້ ໄດ້ດອກກຸຫຼາບບັດນີ້ ໄດ້ດອກກຸຫຼາບບໍ່ມາເລີຍເນາະ. ກຳລັງຊວນມານະແມ່ ມານະແມ່ ຂາເຈົ້າຢູ່ໃດ ອັນນີ້ຕຳໝີ່ເນາະ. ລົມດີ ນູເຮັດເໝາະສຳລັບບົວໄລເລີຍນະ ຖືກໃຈບົວໄລ. ຄັກອີ່ຫຼີ ເດ້ ເຂົາຂາຍໃຫ້ເລີຍ. ໃສ່ຖົງມື ຢ່າປິ່ນມາທາງໝູ່ນະ ປິ່ນໄປທາງໝູ່ກໍໄດ້. ແມ່ນໜ້າວຽກນອນທ້ອງຟ້າ. ກິນໃຫ້ເບິດໄດ້ໄໝ? ປ້າໄວ້ຢູ່. ສາວບົວໄລກິນແບບຟິນໆເລີຍ ສາວບົວໄລ. ເອົາມາໃຫ້ແດ່ຈໍຫະ. ຍົກເປັນນາງເອກຂອງຊ່ອງເຮົາເລີຍ. ມາກິນໂດຍສະເພາະນະມື້ນີ້. ເອົາມາໃຫ້ແດ່ຈໍຫະ. ອັນນີ້ຍ່າງນີ້. ໃຫ້ທ່ານຜູ້ຊົມເບິ່ງໝາກພິກ. ອັນນີ້ຄືໝາກພິກລ້ວນໆ ທ່ານຜູ້ຊົມ. ດີໃຈດອກກຸຫຼາບນອນແຍງ. ໂອ້ຍ ດອກກຸຫຼາບເຈົ້າ ເອົາລະເກັບໄປດູ. ເອົາຄລິບນີ້ໄປຕຳໃຫ້ກັນນະ. ພິກເດີ. ບ້ານແມ່ປູກພິກ ບ້ານໄຜ່ ແຕ່ຍັງບໍ່ ຍັງອາຍ ອາຍພິກໃຫ້ຕຳ. ສ້າງຫາໄດ້. ກິນໃຫ້ເບິດເດີນີ້ ຍັງຢູ່ໃນຂວດໜຶ່ງນະ. ໂອ້ຍ ສ່ຳນີ້ ໂອເຄ ໂອເຄ ສ່ຳນີ້ກໍທຳມະດາ ຍັງບໍ່ພໍ ມາລະບາຍຄວາມຄຽດ. ກິນແລ້ວກໍຊິພາໄປຊົມວິວບໍ່? ແມ່ນ. ຫຼັງຈາກກິນແລ້ວກໍຊິພາພີ່ນ້ອງໄປເບິ່ງຊົມວິວຂອງສວນອາຫານບົວສະຫວັນເນາະ ວ່າມີວິວບ່ອນໃດທີ່ເປັນຕາເຜັດ ເຜັດແຮງ ຕອນນີ້ເຜັດແຮງ. ເຜັດອີ່ຫຼີ ເຜັດອະລໍ. ມື້ນີ້ອາກາດດີ ດີອີ່ຫຼີ. ຍັງເຫຼືອຕັ້ງແຕ່ໝາກພິກເນາະຕອນນີ້. ຫຼັງຈາກກິນນີ້ແລ້ວ ສາວບົວໄລຊິພາໄປໃສເນາະ? ຊິພາໄປເບິ່ງສະຖານທີ່ທີ່ເພິ່ນເຮັດໃຫ້ເຮົາ ອັນ ໄດ້ຂຶ້ນນີ້.